ວິທີເພິ່ນເກັບບັກເຂົ້າຫຼາມຢູ່ບ້ານເມກາ ເພິ່ນຈະເອົາໄວ້ຊ່ອງແຂງ. ໃນຖົງໜຶ່ງເພິ່ນຈະເຮັດສາມກໍ ລາຄາຢູ່ປະມານ 6 ດອນ. ຕໍ່ມາກໍແມ່ນຂະໜົມຄົກ ໂອ້ຍ ຈະແມ່ນລໍຕາລໍໃຈ. ມື້ນີ້ກໍໄດ້ພາກັນເຂົ້າມາເມືອງເຊັງພີດ ພາກັນມາຫາເລາະຊື້ອາຫານການກິນ. ໃຜທີ່ຢູ່ໃກ້ໆເຊັງພີດກໍຄືຈະຮູ້ເນາະ ວ່າຮ້ານລາວຢູ່ເມືອງເຊັງພີດນີ້ນະ ເພິ່ນຈະຂາຍອາຫານແຕ່ສະເພາະແຕ່ວັນເສົາວັນທິດ. ຂ້ອຍກໍຜູ້ໜຶ່ງແຫຼະທີ່ຕິດໃຈຮ້ານນີ້. ລາຄາເພິ່ນກໍພໍຟັງຢູ່ເນາະ ເລີ່ມຕົ້ນຢູ່ 5 ດອນຫາ 10 ດອນ. ໃຜທີ່ບໍ່ຢາກຫໍ່ເຂົ້າໜຽວສຸກມາຫັ້ນນະ ເພິ່ນກໍມີຂາຍເດີ້. ຊີວິດຄົນຢູ່ເມືອງນອກກໍຈະປະມານນີ້ລະ. ວັນຈັນຫາວັນສຸກກໍໄປທຳການທຳງານ, ວັນເສົາກັບວັນທິດກໍແບ່ງເວລາມາຫາຊື້ອາຫານການກິນ. ອາຫານການກິນ ເຄື່ອງໃຊ້ຂອງສອຍຢູ່ບ້ານອາເມລິກາດຽວນີ້ກໍ ໂອ້ຍ ບໍ່ທຳມະດາ. ລາຄານີ້ ໂອ້ຍ ຂຶ້ນເອົາ ຂຶ້ນເອົາ. ແຕ່ພັດຂອງຫັ້ນພັດໄດ້ໜ້ອຍລົງ. ແຕ່ກີ້ນະ ເງິນ 100 ໜຶ່ງເຂົ້າຕະຫຼາດນີ້ ໂອ້ຍ ໄດ້ຕັ້ງວ່າສອງລໍ້ພຸ້ນນະ. ດຽວນີ້ເງິນ 100 ໜຶ່ງ ເຄິ່ງລໍ້ກໍຍັງຊິແນມຫາບໍ່ເຫັນ. ເຮົາກໍຕ້ອງຫາວິທີແນວໃດເຮົາຊິກຸມຕົວເອງຫັ້ນແຫຼະເນາະ. ປະຢັດກໍໃຫ້ພໍດີພໍດີ ບໍ່ໃຫ້ມັນເກີນຄວນເນາະ. ຢາກຫຍັງກໍພໍໄດ້ຊື້ກິນ ຄັນເຮົາປະຢັດເປັນກໍໄດ້. ກໍເຄີຍໄດ້ເຫັນຢູ່ໃດ໋ ຄົນບາງຄົນເພິ່ນກໍປະຢັດພິລຶກພິໂລຫຼາຍ ຊິຢາກຫຍັງກໍບໍ່ກ້າຊື້ກິນ ອັນນັ້ນກໍໂພດໂພດເນາະ. ທີ່ເຫັນເປັນກັບຢູ່ອັນນີ້ຫັ້ນ ມັນຢູ່ຊ່ອງແຂງເດ້ຫັ້ນ ກັບກະປູທີ່ວ່າເຮົາໄປຕຳໃສ່ຕຳບັກຫຸ່ງຫັ້ນນະ ແລ້ວກໍກັບບີນະ ປາໝຶກ ມີກຸ້ງ ມີຫອຍ ມີປາລົດ ມີປາ ໂອ້ຍ ມີຄົບທຸກຢ່າງ. ຂົວທີ່ຂ້ອຍກຳລັງຂັບລົດຂ້າມຢູ່ນີ້ແມ່ນຂົວເມືອງເຊັງພີດຫັ້ນລະ. ຂົວເພິ່ນນະ ໂອ້ຍ ສູງແທ້ສູງວ່າ. ຈຸດນີ້ນະ ເປັນຈຸດທີ່ເໝາະສຳລັບແກ່ການຖ່າຍວິດີໂອ ແລ້ວກໍຖ່າຍຮູບໄປນຳ. ກ່ອນເຮົາຈະອອກກັບເມືອບ້ານ ຫຼືວ່າເຮົາຈະກັບເຂົ້າມາເຊັງພີດຫັ້ນນະ ເຮົາກໍຕ້ອງໄດ້ຈ່າຍຄ່າຂ້າມຂົວເຂົ້າມາ ລາຄາຢູ່ປະມານດອນ 75. ຂ້ອຍວ່າອີກຈັກໜ້ອຍນີ້ກໍຊິປະມານ 2 ດອນຢູ່ນີ້. ນ້ຳທີ່ເຮົາຫຼຽວເຫັນໃກ້ໆຫັ້ນກໍແມ່ນນ້ຳທະເລເດີ້ ເພິ່ນກໍໃຫ້ອາບໄດ໋. ແລ້ວເພິ່ນກໍຈະເຮັດບ່ອນເປັນຍາວໆເຂົ້າມາອີກຫັ້ນນະ ສຳລັບຄົນທີ່ວ່າຢາກໄປຕຶກປາຫັ້ນນະ ເພິ່ນກໍຈະມີຫົນທາງໃຫ້ເຮົາລົງໄປອີກບ່ອນໜຶ່ງ. ບ່ອນຕຶກປາເພິ່ນກໍຈະມີທັງສອງຟາກທາງເລີຍ ແລ້ວກໍທັງທາງກັບ ແລ້ວກໍທັງທາງໄປ. ນ້ຳດຽວນີ້ກໍຊິເຂົ້າໜ້າຮ້ອນແລ້ວເດ້. ນ້ຳທະເລກໍຂຽວງາມດີ. ໝວດຂ້ອຍກໍມັກພາກັນມາເມືອງເຊັງພີດພີ້ແຫຼະ 2-3 ເດືອນມາເທື່ອໜຶ່ງ. ສຳລັບຂ້ອຍລະ ດົນໆຈັ່ງຄ່ອຍໄດ້ເຂົ້າມາເຊັງພີດຫັ້ນ ຂ້ອຍຈະຊື້ເອົາເຂົ້າຫຼາຍກວ່າໝູ່ ເອົາປະມານສາມສີ່ເປົາ. ລາຄາເຂົ້າໜຽວຢູ່ເມືອງເມກາດຽວນີ້ຫັ້ນ ຂ້ອຍຊື້ເຂົ້າໄກ່ນ້ອຍເນາະ ເປົາໜຶ່ງ 50 ພາວຫັ້ນນະ ລາຄາຢູ່ປະມານ 58 ດອນ. ລະເຂົ້າກາອື່ນຫັ້ນກະຖືກລົງອີກ ແຕ່ວ່າສ່ວນຫຼາຍຂ້ອຍມັກເຂົ້າໄກ່ນ້ອຍ ກິນລະແຊບຫຼາຍ ບໍ່ຢາກເຊົາ. ຫົນທາງທີ່ຂ້ອຍກຳລັງຂັບລົດຢູ່ດຽວນີ້ແມ່ນເພິ່ນເອີ້ນວ່າທາງດ່ວນເນາະ ກໍຄືວ່າໄຮເວ. ໄດ້ມາຂັບຕົວຈິງນີ້ ໂອ້ຍ ຂັບໄວໆເດ້ຫັ້ນ. ເພິ່ນໃຫ້ສະປີດ 70 ໄມລ໌ຕໍ່ຊົ່ວໂມງ. ຄັນເຮົາມາຂັບຊ້າໆຊີ້ນະ ໂອ້ຍ ຕຳຫຼວດນີ້ກໍໄລ່ກົນແຫຼະ ຕ້ອງໄດ້ຂັບໄປຕາມກົດຂອງເພິ່ນເນາະ. ພາກັນຫາຊື້ຂອງແລ້ວ ແລ້ວກໍພໍດີ 4-5 ໂມງກໍພໍດີຂັບລົດກັບບ້ານ. ຂັບລົດຢູ່ເມກາກໍ ຄັນຊິວ່າເປັນຕາຢ້ານກໍ ຄັນເຮົາຂັບເປັນກໍບໍ່ເປັນຕາຢ້ານເນາະ. ເພິ່ນຈະຂັບໄປເສັ້ນໃຜເສັ້ນລາວເນາະ ຈະບໍ່ສວນເສັ້ນກັນຫຼາຍຫັ້ນນະ. ຂອບໃຈຫຼາຍໆເດີ້ ໃຜທີ່ເຂົ້າມາເບິ່ງວິດີໂອໃຫ້. ຢ່າລືມກົດໄລ້ ກົດແຊ ກົດຊັບສະໄຄຣບ໌ໃຫ້ແດ່ເດີ້. ເຈີກັນໃໝ່ໃນຄລິບໜ້າ. ບາຍບາຍ. ຂອບໃຈຫຼາຍໆ. ບາຍບາຍ.